ພິທີເປີດບັ້ນສອບເສັງ ມ.7 ປະຈຳສົກຮຽນ 2024-25 ທົ່ວເມືອງປະທຸມພອນ ໄດ້ຈັດຂຶ້ນຢ່າງເຂັ້ມງວດເພື່ອຄຸນນະພາບ. ພິທີເປີດບັ້ນສອບເສັງຈົບຊັ້ນ ມ.7 ທົ່ວເມືອງປະທຸມພອນ ແຂວງຈຳປາສັກ ປະຈຳສົກຮຽນ 2024-25 ໄດ້ຈັດຂຶ້ນໃນວັນທີ 18 ມິຖຸນາ 2025 ຢູ່ທີ່ສູນສອບເສັງ ມສ ປະທຸມພອນ ໃຫ້ກຽດເປັນປະທານຂອງທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງເຈົ້າເມືອງປະທຸມພອນ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທ່ານ ໄກອຳພອນ ຄຳສິງສະຫວັດ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາທ່ານຕາງໜ້າຈາກພະແນກສຶກສາທິການ ແລະ ກິລາແຂວງຈຳປາສັກ, ມີຄະນະຮັບຜິດຊອບປະຈຳສູນສອບເສັງ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນນັກສອບເສັງເຂົ້າຮ່ວມ. ໃນການສອບເສັງຈົບຊັ້ນ ມ.7 ທົ່ວເມືອງປະທຸມພອນ ປີນີ້ມີຈຳນວນນັກສອບເສັງໃນທະບຽນສູນສອບເສັງທັງໝົດ 182 ຄົນ, ຍິງ 91 ຄົນ, ມີໜ້າສອບເສັງຕົວຈິງ 182 ຄົນ, ຍິງ 91 ຄົນ. ຈຳນວນສູນສອບເສັງທົ່ວເມືອງມີໜຶ່ງສູນ ກໍຄືສູນສອບເສັງ ມສ ປະທຸມພອນ, ຫ້ອງສອບເສັງທັງໝົດມີເກົ້າຫ້ອງ. ການສອບເສັງໃນຄັ້ງນີ້ເລີ່ມແຕ່ວັນທີ 18 ຫາ 20 ມີນາ 2025 ແມ່ນຈະສຳເລັດຕາມຄາດໝາຍ ແລະ ໃນໂອກາດດຽວກັນນີ້ ທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງເຈົ້າເມືອງປະທຸມພອນ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ ຍັງໄດ້ເນັ້ນໜັກໃຫ້ນັກສອບເສັງສຸມຈິດໃຈ ເອົາໃຈໃສ່ຕໍ່ການສອບເສັງຄັ້ງນີ້ ເພື່ອສືບຕໍ່ເຂົ້າສຶກສາຮຽນວິຊາຊີບ ເພື່ອເປັນການພັດທະນາຊັບພະຍາກອນມະນຸດເຂົ້າໃນໜ້າວຽກງານທີ່ສັງຄົມກຳລັງຕ້ອງການ ແລະ ໃຫ້ຄະນະກຳມະການຄວບຄຸມຫ້ອງສອບເສັງຕ້ອງປະຕິບັດຕາມກົດລະບຽບໃນການສອບເສັງຢ່າງເຂັ້ມງວດ, ພ້ອມກັນເອົາໃຈໃສ່ຕິດຕາມກວດກາການສອບເສັງ ເພື່ອເຮັດໃຫ້ບັ້ນສອບເສັງຈົບຊັ້ນມັດທະຍົມຕອນປາຍທົ່ວເມືອງປະທຸມພອນ ໃນຄັ້ງນີ້ໄດ້ຮັບປະກັນດ້ານຄຸນນະພາບ. ຈາກນັ້ນ ປະທານ ແລະ ຄະນະຮັບຜິດຊອບປະຈຳສູນສອບເສັງ ພ້ອມດ້ວຍຄູອາຈານ ກໍໄດ້ຮ່ວມກັນເປີດຫົວບົດສອບເສັງຢ່າງເປັນທາງການ. ເອີ ມາຕັດສິນເລີຍ.